ສະບາຍດີ ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງເຈຈິນ KMN. ນີ້ ບໍ່ໄດ້ເປີດກ້ອງດົນເນາະ, ດົນໆມາເປີດກ້ອງເທື່ອ. ນີ້ ມື້ນີ້ກໍຢູ່ນາຄືເກົ່າເນາະທຸກຄົນ. ອັນນີ້ຄືທົ່ງໄຮ່ທົ່ງນາຂອງເຮົາເອງນະ. ນີ້ ອັນນີ້ຈະເປັນໜອງນ້ຳ, ອັນນີ້ໜອງນ້ຳແບບປ່ອຍປາກະບໍ່ຍັງເນາະ, ອັນນັ້ນກິນ ງູກິນ. ໄປຫົດຜັກນີ້ ຜັກຂອງເຮົາ. ຈິນມາເກັບຜັກເນາະທຸກຄົນ, ເນື່ອງຈາກວ່າຈິນຈະຕົ້ມເຂົ້າປຽກເນາະ. ກ່ອນເຮົາຈະຕົ້ມເຂົ້າປຽກ ເຮົາກະມາເກັບຜັກກ່ອນເນາະທຸກຄົນ. ດຽວເຮົາໄປເກັບຜັກກັນເລີຍ. ຜັກເຮົາກະມັນໜາເບິດແລ້ວເນາະ. ນີ້ຜັກຫອມ ອັນນີ້ຜັກຫອມ ນີ້ຜັກບຸ້ງ ບົ່ວ ບົວລະພາ ຜັກແພວ ຜັກເສີມຫຼາຍໆນະ. ຜັກບົ່ວມັນເບິດແລ້ວນະ ນີ້ ມັນຮ່ວງ ມັນຫຍັງ. ເຮົາເກັບຜັກກ່ອນ. ເກັບຜັກກ່ອນນະທຸກຄົນ. ນີ້ ເກັບຜັກ ເກັບຜັກຫອມ. ຜັກຫອມງາມໆ. ອັນນີ້ເຮົາບໍ່ໄດ້ໃສ່ປຸຍນະທຸກຄົນ, ເຮົາປູກເອງ. ໂອ້ ຫາງຍາວໆ. ນີ້ ພໍແລ້ວ. ດຽວເຮົາຈະໄປເກັບຜັກບຸ້ງນະ. ນີ້ເຮົາໄດ້ຜັກແລ້ວທຸກຄົນ, ມີຜັກບຸ້ງກັບຜັກຫອມ ແລ້ວເຮົາກໍຈະມາເກັບຜັກເສີມ ແລ້ວກໍຜັກບົວລະພາ ບົວລະພາ ແລ້ວກໍຜັກຫອມເປ. ມີແຕ່ສຽງລົດ ເຂົາເຈົ້າມາດຸດນາ. ດຽວເຮົາເກັບຜັກ ເກັບຜັກບົວລະພາກັນເລີຍ. ນີ້ບົວລະພາ ເກັບບົວລະພາກັນ. ບໍ່ເອົາຫຼາຍນະ ກິນ ດຽວເຮົາຈະເອົາຜັກເສີມ. ຜັກອັນນີ້ແຊບ ນີ້ກິນກັບເຂົ້າປຽກ. ອັນນີ້ກໍແຊບຄືກັນ ແຕ່ຈະເປັນຜັກໄອ້ ມັນຈະຫຶ່ນ. ເອົາໄວ້ກ່ອນ ເຮົາຈະບໍ່ເອົາຫຼາຍ ເຮົາບໍ່ໄດ້ໃສ່ຫຼາຍ. ເອົາໄປກິນໜ້ອຍໜຶ່ງ ໄປກິນກັບຜັກກັບ ນີ້ ຕົວນີ້ແຊບ. ອັນນີ້ບ້ານຈິນເອີ້ນຜັກຫອມເປນະທຸກຄົນ. ເຮົາຈະບໍ່ເອົາຫຼາຍນະ ບໍ່ຮູ້ໃຜຈະກິນບໍ່. ຜັກອັນນີ້ ນີ້ແຊບ ກິນກັບອັນກ້ອຍກຸ້ງແຊບ. ນີ້ພໍແລ້ວນະທຸກຄົນ. ດຽວເອົາຜັກບົວກ່ອນ ອັນນີ້ເອົາໄປໃສ່ຊື່ ຊິບໍ່ທັນໄດ້. ອັນນີ້ຜັກບົວນ້ອຍ ນີ້ຜັກບົວເລີຍ ຜັກບົວກ່ອນ. ເຮົາຈະຊອຍເອົານະທຸກຄົນ ເຮົາຈະຊອຍເອົາ. ນີ້ເຮົາໄດ້ແລ້ວ ດຽວເຮົາຈະເມືອກັນເລີຍ. ຕອນນີ້ຈິນໄດ້ຜັກຄົບແລ້ວນະນີ້ ມີຜັກບົ້ງ ຜັກຫອມ ຜັກບົວ ແລ້ວກະຜັກກັບນະ. ດຽວເຮົາເມືອກັນເລີຍ. ອັນນີ້ເຮົາຈະຕຽມໝໍ້ໄວ້ນະທຸກຄົນ ເຮົາຈະຕົ້ມອັນກະດູກໝູ ແລ້ວກະຊີ້ນໝູໃສ່ໃນນີ້ເລີຍ. ອັນນີ້ເຮົາປຸງແລ້ວເນາະ ແມ່ເຮົາປຸງຮຽບຮ້ອຍແລ້ວ. ນີ້ລ້າງຜັກແລ້ວ ຈະມາລ້າງກະປຽກ ກະປຽກ ກະປຽກເຜັດ. ແຊບ ແຊບ. ດຽວເຮົາລ້າງເຂົ້າປຽກ. ນີ້ມັນຈະມີແປ້ງ. ເສັ້ນເຂົ້າປຽກ ນຳເສັ້ນໄປຕົ້ມ. ທີ່ແສນອະລ່ອຍ. ອັນນີ້ປິດໄວ້.